ວິທີ KYC ຫຼື ຢືນຢັນຕົວຕົນໃນໂບຣກເກີ Interstellar ເນາະ. ກ່ອນອື່ນໃຫ້ກົດແທັບດ້ານລຸ່ມ ແລ້ວກໍເລືອກຂໍ້ມູນຜູ້ໃຊ້ງານເນາະ. ຫຼັງຈາກນັ້ນໃຫ້ເຂົ້າມາກົດຄຳວ່າແກ້ໄຂເນາະ ແລ້ວກໍໃສ່ຊື່ ແລະ ນາມສະກຸນເນາະ. ຕໍ່ມາກໍຄືເລືອກເພດເນາະ ແລ້ວກໍໃສ່ເປັນປະເທດລາວຕໍ່ມາ. ຫຼັງຈາກນັ້ນກໍຄືໃຫ້ເຮົາໃສ່ເມືອງເນາະ ໃຫ້ຕົງຕາມບັດປະຈຳໂຕ ແລ້ວກໍໃສ່ເບີໂທເນາະ. ຕໍ່ມາເນາະ ໃຫ້ເຮົາເລືອກເປັນວັນເດືອນປີເກີດໃຫ້ມາຕົງຕາມບັດປະຈຳໂຕເນາະ ຂອງເຮົານັ້ນເອງເນາະ. ສ່ວນລາຍລະອຽດທີ່ຢູ່ກໍຄືເຊັ່ນດຽວກັນເນາະ ໃຫ້ມັນຕົງຕາມບັດປະຈຳໂຕ ແລ້ວກະເລກບັດເນາະ ໃຫ້ເຮົາໃສ່ເລກບັດປະຈຳໂຕເນາະ. ຫຼັງຈາກເຮົາໃສ່ສຳເລັດຮຽບຮ້ອຍແລ້ວເນາະ ກະມີແຕ່ອັບໂຫຼດເອກະສານເນາະ. ແບບທີໜຶ່ງແມ່ນໃຫ້ເຮົາຖ່າຍໜ້າບັດປະຈຳໂຕເນາະ ໃຫ້ມັນຊັດເຈນ. ໃນສ່ວນຂອງແທັບທີສອງເນາະ ນີ້ຈະເປັນຕົວຢ່າງເນາະ ໃສ່ຕາມນີ້ເລີຍເນາະ ແລ້ວກະໃສ່ຊື່ ໃສ່ທີ່ຢູ່ ແລ້ວກະເລກເຮືອນເນາະ. ຫຼັງຈາກໃສ່ສຳເລັດຮຽບຮ້ອຍແລ້ວກະມີແຕ່ອັບໂຫຼດລົງເລີຍ. ຫຼັງຈາກນັ້ນເນາະ ມີຕັ້ງແຕ່ກົດຄຳວ່າຢືນຢັນເນາະ. ຫຼັງຈາກໃສ່ສຳເລັດຮຽບຮ້ອຍເນາະ ກະມີແຕ່ລໍຖ້າອະນຸມັດ.